ວັນທີ 10 ກຸມພາ 2026 ສູນສະຖິຕິແຫ່ງຊາດ ກະຊວງການເງິນ ໄດ້ຈັດກອງປະຊຸມສຳມະນາການສົ່ງເສີມຄວາມຮູ້ດ້ານຂໍ້ມູນສະຖິຕິ ສຳລັບຜູ້ບໍລິຫານ ແລະ ວິຊາການ ໃນຫົວຂໍ້ ຂໍ້ມູນສະຖິຕິເພື່ອການພັດທະນາ ທີ່ໂຮງແຮມລາວພາຊາ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ວິໄຊ ສັນຕິວົງ ຮອງຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ, ມີບັນດາຄະນະກົມ, ຄະນະພະແນກ, ພະນັກງານວິຊາການທີ່ຕາງໜ້າຈາກບັນດາຂະແໜງການອ້ອມຂ້າງກະຊວງ, ບັນດາອົງການທຽບເທົ່າກະຊວງ, ສາມອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສາກົນເຂົ້າຮ່ວມ. ໃນກອງປະຊຸມ, ທ່ານ ວິໄຊ ສັນຕິວົງ ໃຫ້ຮູ້ວ່າ ການຈັດສຳມະນາຄັ້ງນີ້ມີຄວາມສຳຄັນຫຼາຍໃນການເຜີຍແຜ່ຂໍ້ມູນສະຖິຕິໃຫ້ຜູ້ໃຊ້ຂໍ້ມູນສະຖິຕິທາງການ, ກໍຄືຜູ້ວາງນະໂຍບາຍ, ນັກຄົ້ນຄວ້າ, ນັກວິຊາການ ແລະ ຜູ້ມີປະສົບການທີ່ຈະນຳເອົາຂໍ້ມູນສະຖິຕິເຂົ້າໃນການວິເຄາະວິໄຈ, ການວາງນະໂຍບາຍ, ການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ. ພ້ອມກັນນັ້ນ, ທັງເປັນການກວດສອບຄວາມສອດຄ່ອງກັບສະພາບຕົວຈິງ, ຄຸນນະພາບຂອງຂໍ້ມູນ, ແນວທາງ, ວິທີການ, ການເຂົ້າເຖິງແຫຼ່ງຂໍ້ມູນສະຖິຕິທາງການ ແລະ ທັງເປັນການແລກປ່ຽນບົດຮຽນປະສົບການລະຫວ່າງຜູ້ຜະລິດຂໍ້ມູນສະຖິຕິທາງການ ກໍຄືສູນສະຖິຕິແຫ່ງຊາດ, ຜູ້ນຳໃຊ້ ເປັນຕົ້ນ ນັກວາງແຜນ, ນັກວາງນະໂຍບາຍ. ໃນປັດຈຸບັນ, ຂໍ້ມູນສະຖິຕິຖືວ່າເປັນຊັບພະຍາກອນທີ່ລ້ຳຄ່າທີ່ສຸດ ສຳລັບການວາງແນວທາງນະໂຍບາຍພັດທະນາເສດຖະກິດສັງຄົມຂອງປະເທດ. ຄວາມຮູ້ດ້ານຂໍ້ມູນສະຖິຕິບໍ່ແມ່ນພຽງທັກສະທົ່ວໄປ, ແຕ່ເປັນຄວາມຈຳເປັນພື້ນຖານສຳລັບທຸກພາລະບົດບາດ ໃຫ້ສາມາດເຂົ້າໃຈຄວາມໝາຍ, ແຫຼ່ງທີ່ມາ, ຄຸນນະພາບ ແລະ ວິທີການນຳໃຊ້ຂໍ້ມູນຢ່າງຖືກຕ້ອງ, ມີເຫດຜົນ ແລະ ມີຈັນຍາບັນ. ໂດຍສະເພາະການນຳໃຊ້ຂໍ້ມູນສະຖິຕິທາງການທີ່ເຊື່ອຖືໄດ້ນັ້ນ ຈະຊ່ວຍໃຫ້ການຕັດສິນໃຈມີຄວາມຊັດເຈນ, ເປົ້າໝາຍ ແລະ ປະສິດທິຜົນສູງຂຶ້ນ. ພາຍໃຕ້ສະພາບການທີ່ມີການປ່ຽນແປງຢ່າງວ່ອງໄວ ທັງທາງດ້ານການເມືອງ, ເສດຖະກິດສັງຄົມ, ສະພາບອາກາດ ແລະ ເທັກໂນໂລຊີ, ຄວາມຕ້ອງການຂໍ້ມູນທີ່ມີຄຸນນະພາບ, ທັນສະໄໝ ແລະ ທັນເວລາ ຈຶ່ງເພີ່ມຂຶ້ນຢ່າງຕໍ່ເນື່ອງ. ສະນັ້ນ, ພາລະບົດບາດໜ້າທີ່ຂອງວຽກງານສະຖິຕິ ຈຶ່ງເຫັນວ່າຕ້ອງໄດ້ເພີ່ມຄວາມເອົາໃຈໃສ່ໃນການຜະລິດ ແລະ ສະໜອງຂໍ້ມູນສະຖິຕິທາງການໃຫ້ສົມຄູ່ກັບສະພາບຕົວຈິງ. ກອງປະຊຸມສຳມະນາຄັ້ງນີ້ເປັນເວທີສຳຄັນທີ່ຈະເສີມສ້າງຄວາມເຂົ້າໃຈຮ່ວມກັນກ່ຽວກັບຄວາມສຳຄັນຂອງຂໍ້ມູນໃນຊີວິດປະຈຳວັນ ແລະ ຄວາມຮູ້ດ້ານຂໍ້ມູນ ແລະ ສິ່ງທ້າທາຍໃນການນຳໃຊ້ຂໍ້ມູນສະຖິຕິ, ແລກປ່ຽນບົດຮຽນ ແລະ ປະສົບການທີ່ດີເຊິ່ງກັນແລະກັນ, ທັງນັກວາງແຜນ, ນັກວາງນະໂຍບາຍ, ນັກຄົ້ນຄວ້າ ແລະ ຜູ້ມີປະສົບການນຳໃຊ້ຂໍ້ມູນສະຖິຕິໃນການວິໄຈ ແລະ ການວາງນະໂຍບາຍ ໂດຍຜ່ານເວທີເສວະນາໃນຫົວຂໍ້ ຂໍ້ມູນສະຖິຕິເພື່ອການພັດທະນາ, ສ້າງເຄືອຂ່າຍຮ່ວມມືລະຫວ່າງຜູ້ຜະລິດ ແລະ ຜູ້ນຳໃຊ້ຂໍ້ມູນສະຖິຕິ ເພື່ອປັບປຸງຄຸນນະພາບຂໍ້ມູນສະຖິຕິ, ການສະໜອງ ແລະ ການນຳໃຊ້ຂໍ້ມູນສະຖິຕິໃຫ້ສອດຄ່ອງກັບຄວາມຕ້ອງການທີ່ແທ້ຈິງ.